ສຸກສະບາຍດີເນາະ, ເຮົາມາຕໍ່ຟັງຊັນຄ່າຮຽນ ແລ້ວກໍສ່ວນຫຼຸດກັນເລີຍເນາະ. ເຊິ່ງວ່າຄ່າຮຽນນີ້ພວກທ່ານກໍສາມາດມາເພີ່ມຕັ້ງຄ່າເງື່ອນໄຂໄດ້ເນາະ, ຕົວຢ່າງວ່າຄ່າຮຽນ ມີຫຼາຍໆຄ່າຮຽນເນາະ, ຄ່າຮຽນຊັ້ນລ້ຽງເດັກເນາະ, ສົມມຸດວ່າ 900,000 ກີບເນາະ, ເຮົາເບິ່ງຟິວເຕີເບິ່ງເນາະ, ລ້ຽງເດັກສອງ ລ້ຽງເດັກສາມ ອີ່ຫຍັງຕ່າງ ຂຶ້ນກັບເຮົາຕັ້ງຂຶ້ນໄປເນາະ, ຈັກປີອີ່ຫຍັງຕ່າງໆເນາະ, ກໍແລ້ວແຕ່ເຮົາກຳນົດເອງເນາະ. ຄ່າຮຽນຊັ້ນປະຖົມ ປ.1 ປ.2 ປ.3 ປ.4 ອີ່ຫຍັງຕ່າງໆ ກໍສາມາດກຳນົດໄດ້ເນາະ. ເຮົາມາໃສ່ຊື່ເນາະ, ຊື່ເນາະ ແລ້ວກໍລາຄາ ລາຍລະອຽດເນາະ ຂຶ້ນກັບເຮົາເນາະ. ຕົວນີ້ກໍສາມາດເພີ່ມລົບແກ້ໄຂໄດ້ເນາະ, ແກ້ໄຂໄດ້ເນາະ, ອາດຈະໃສ່ລາຍລະອຽດນັ້ນ. ຕົວນີ້ກໍເພື່ອຫຍັງ? ເພື່ອເວລາເຮົາໄປສ້າງຄ່າຮຽນໃຫ້ແຕ່ລະຫ້ອງ ແມ່ນເຮົາຈະອີງໃສ່ ມັນຈະດຶງເອົາຕົວນີ້ໄປເນາະ, ຂຶ້ນກັບພວກເຮົາວ່າ ສົມມຸດວ່າ ປ.1 ນີ້ຕ້ອງແມ່ນອັນນີ້ເນາະ, ອະນຸບານຕ້ອງແມ່ນຄ່າຮຽນອັນນີ້ເນາະ. ກໍສາມາດເພີ່ມລົບແກ້ໄຂ ແລ້ວກໍຄົ້ນຫາໄດ້ເນາະ. ຖັດມາກໍແມ່ນສ່ວນຫຼຸດ, ເຮົາສາມາດກຳນົດສ່ວນຫຼຸດໄດ້, ຕົວຢ່າງວ່າໃນທີ່ນີ້ເນາະ ຂ້າພະເຈົ້າເພີ່ມທົດລອງນີ້ມີສອງສ່ວນຫຼຸດເນາະ, ຫຼຸດນັກຮຽນເນາະ ເອົາເຂົ້າມາກິນເອງ ສ່ວນຫຼຸດ 200,000 ກີບເນາະ, ຫຼຸດສະເພາະນັກຮຽນທີ່ມີການຮຽນເພີ່ມ 50,000 ກີບ. ຕົວນີ້ເຮົາກໍສາມາດເພີ່ມໄດ້ ຫຼຸດເທົ່າໃດເນາະ ກໍບັນທຶກເນາະ, ກໍສາມາດແກ້ໄຂໄດ້ເນາະ, ເພີ່ມລົບແກ້ໄຂໄດ້ໝົດເນາະ, ອັນນີ້ເນາະ ຄົ້ນຫາໄດ້ເນາະ. ເຈົ້າ ນັ້ນຖືວ່າເປັນວິທີການຕັ້ງຄ່າ ຄ່າຮຽນ ແລ້ວກໍສ່ວນຫຼຸດເນາະ.